ສຳບາຍດີຕອນເຊົ້າເດີທຸກຄົນ, ມື້ນີ້ຊິມາເຮັດປົ່ນປາເນາະ. ເຮົາຕົ້ມປາໄວ້ແລ້ວ ແລ້ວກະຕົ້ມໜໍ່ໄມ້. ມື້ນີ້ເຮົາຊິມາທຳການລວກຜັກເນາະ, ເພາະວ່າຜັກເຮົານີ້ຊິມີຜັກກ້ານຈອງ, ເຮົາຊິລວກກິນກັບປົ່ນ. ອັນນີ້ກະຫຼ່ຳ ກະຫຼ່ຳແຕ່ເດີນໆເລີຍ, ມັນຊິກິນໄດ້ຢູ່ບໍ່ແຫຼະ ເພາະວ່າທາງໃນມັນເນົ່າ ແຕ່ວ່າທາງນອກມັນຍັງດີຢູ່ນະ. ນີ້ ທາງໃນນີ້ເຮົາກໍຊິຖິ້ມເລີຍ. ຊິລ້າງແລ້ວກໍຊິໄປລວກ. ເຮົາຕົ້ມໜໍ່ໄມ້ອັນໄວ້ກິນກັບປົ່ນແລ້ວເນາະ. ດຽວລໍໜໍ່ໄມ້ຈືດ ເຮົາກໍລວກຜັກໄປເລີຍ. ດຽວຊິລ້າງຜັກຂຶ້ນກ່ອນເນາະ ເພາະວ່າແຊ່ແປັບໜຶ່ງລະ. ຜັກອັນນີ້ກໍງາມໆ ຍາວເກີນ. ອັນນີ້ຊິເປັນຜັກຫອມເນາະ ຊິໃສ່ປົ່ນເນາະ. ນີ້ ອັນນີ້ຕົ້ມໜໍ່ໄມ້ຂອງເຮົາເນາະ ໜ້າຊິຈືດແລ້ວ. ດຽວເຮົາຊິປິດແກັສກ່ອນ ໄປເທ. ຊິໄວ້ໃສ່ຖາດໄວ້ກ່ອນ. ດຽວເຮົາມາຊິມາລວກຜັກເນາະ ບາດນີ້ນະ ປິດແກັສກ່ອນ. ໃສ່ເກືອໜ້ອຍໜຶ່ງ. ລໍນ້ຳມັນພົດຈັ່ງຊິມາລວກ. ເບິ່ງຕົ້ມປາຂອງເຮົາເນາະ ນີ້ສຸກແລ້ວ ພົດປຸກໆ ຕົ້ມປາ ປາຄໍ່ ປາຄໍ່ນ້ອຍເນາະ. ດຽວເຮົາຊິປິດແກັສກ່ອນ. ນີ້ເຮົາກໍຊິຕັກປາອອກ ເພາະວ່າອັນນີ້ຜັກຫອມເນາະ ເຮົາຫັ່ນໄວ້ຮຽບຮ້ອຍທີ່ເຮົາລ້າງ. ຕັກຕົ້ມປາອອກກ່ອນ ມັນຮ້ອນ. ປາໂຕນີ້ມັນມີໄຂ່ພ້ອມ ນີ້ໄຂ່ມັນເຕັມທ້ອງເລີຍ. ໂອ້ ຕັກຍາກແທ້ ຕັກຕົວແຕ່ຫົວໜັກ. ນີ້ ເພາະວ່າຜັກຫອມຂອງເຮົາຊິໄດ້ຍຸບແບບ ຈະໄດ້ແບບຫອມໆ ຕັກໃສ່ໄປເລີຍ. ຕັກປາແລ້ວ ດຽວຊິຕັກບັກພິກອອກ. ກ່ອນຕັກບັກພິກ ເຮົາຊິໄປລວກຜັກເຮົາກ່ອນເນາະ ເພາະວ່າໝໍ້ພົດແລ້ວ. ນີ້ ໝໍ້ລວກຜັກເຮົາກໍພົດແລ້ວ. ໃສ່ຜັກລົງໄປ. ຜັກກ້ານຈອງນີ້ແປັບດຽວກໍສຸກເນາະ. ເຮົາໃສ່ລວກບໍ່ດົນດອກ ແຕ່ວ່າກະຫຼ່ຳມັນດົນແດ່ໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ ໃສ່ພ້ອມກັນໄດ້ເນາະ. ໂຕໃດສຸກກ່ອນກໍເອົາອອກກ່ອນ ແຄ່ນັ້ນເອງ. ໄດ້ບໍ່ເສຍເວລາ. ໃສ່ແລ້ວກໍປິດຝາໄວ້ ດຽວມັນຍຸບລົງເຫຼືອໜ້ອຍດຽວ. ນີ້ເຮົາຕັກບັກພິກທີ່ເຮົາຕົ້ມອອກມາກັບຫອມແດງເນາະ ຕັກເທື່ອລະໜ້ອຍມາ. ເຮົາຕັກບັກພິກແລ້ວ ຜັກເຮົາກໍສຸກພໍດີເນາະ ເພາະວ່າມັນເປື່ອຍໄວໆເດ້ ເປື່ອຍຫຼາຍກໍບໍ່ແຊບ. ເຮົາກໍເອົາອອກກ່ອນ. ຮ້ອນມາກ. ສ່ວນກະຫຼ່ຳມັນກໍເລີ່ມສຸກແລ້ວເນາະ ກໍເອົາອອກແລ້ວ. ເຫຼືອແຕ່ອັນໃຫຍ່ໆນີ້ ບໍ່ທັນສຸກປານໃດ ລວກໄປກ່ອນ. ນີ້ສຸກແລ້ວ ປິດເລີຍ. ລວກພໍມັນຫວານໆເນາະ ບໍ່ຕ້ອງການໃຫ້ມັນເປື່ອຍ. ຖ້າວ່າຂ້ອຍເຮັດຊຸບຜັກນະ ຕ້ອງຕົ້ມເປື່ອຍໆ ເພາະຂ້ອຍມັກ. ນີ້ຮຽບຮ້ອຍ. ນີ້ຜັກທີ່ເຮົາລວກມາເນາະ ໜໍ່ໄມ້ຕົ້ມ ແລ້ວກະຜັກກ້ານຈອງ ກະຫຼ່ຳປີ ຮຽບຮ້ອຍ. ດຽວໄປປົ່ນປາຕໍ່ເນາະ. ເຮົາຕັກບັກພິກແລ້ວ ເຮົາກໍຊິຕຳ ຄ່ອຍໆຕຳເນາະ ເພາະວ່າມັນມີນ້ຳ ດຽວມັນພຸ້ງໃສ່ຕາ. ເຮົາຕຳແປັບດຽວກໍແຫຼະເນາະ ບັກພິກມັນສຸກແລ້ວ ຕຳຄ່ອຍໆກໍໄດ້. ປົ່ນປາດຸກກໍແຊບນະ ແຕ່ວ່າບໍ່ມີ ຂ້ອຍຢາກກິນປາດຸກນາ ມັນມີແຕ່ປາຄໍ່ ກໍເລີຍເອົາແຕ່ປາຄໍ່. ແບບຢູ່ບ້ານເຮັດປາດຸກນານີ້ມາປົ່ນນະ ແຊບໆ ກິນກັບລວກຜັກຫຼາຍໆ. ເຮົາກະມີປາຫຍັງກໍເຮັດປັ້ນໄປກ່ອນ. ຢູ່ນີ້ມີແຕ່ປາດຸກພັນແບບໂຕບັກໃຫຍ່ໜຶ່ງ ມາຕົ້ມກິນບໍ່ເບິດ ມາປົ່ນກໍໄດ້ ມັນໃຫຍ່ເກີນນະ ແລ້ວກໍມັນມັນໂພດ ບໍ່ມັກປານໃດ. ນີ້ເຮົາຕຳບັກພິກແລ້ວເນາະ ເຮົາກໍຊິເອົາປາເຮົາລົງເນາະ ເອົາຊີ້ນປາລົງເນາະ. ເຮົາກໍເອົາອອກກະດູກຂ້າງໆ ຂ້າງ ທັງສອງຂ້າງເລີຍເນາະ ຖ້າບໍ່ເອົາອອກມັນຊິແຫຍະ. ກໍເອົາແຕ່ເນື້ອມັນ. ຂູດເອົາແຕ່ຊີ້ນມັນຫັ້ນນະ. ລອງມ້ຽນກ່ອນ. ຖ້າເຮົາຕຳມັນແຫຼກແລ້ວ ມັນຊິມີກະດູກອອກມານີ້ ຊິອອກມາງ່າຍນະ. ນີ້ ເຮົາບໍ່ໄດ້ໃສ່ໄປນຳ ຕ້ອງເອົາອອກໃຫ້ໝົດ. ໂຕທີໜຶ່ງເຮັດແລ້ວແລ້ວ ເອົາລົງໄປໂຕທີສອງນະ. ໄຂ່ເຮົາກໍແຍກອອກ ເຮົາບໍ່ໄດ້ຕຳພ້ອມກັນນະ ມັນຊິເປື່ອຍ ມັນຊິມົນ ເອົາໄວ້ກິນຕ່າງຫາກ. ໂຕນີ້ເລາະງ່າຍແດ່ ມັນໂຕໃຫຍ່. ເມື່ອກີ້ເອົາອອກກະດູກຍາກໆ ມັນໂຕນ້ອຍ. ຫອມຂະໜາດເດ້. ແລ້ວກໍຊິຕຳ ປົ່ນປານີ້ຕ້ອງເຜັດເນາະ ຖ້າບໍ່ເຜັດນີ້ມັນບໍ່ແຊບປານນັ້ນ ມັນຊິຄາວ. ແຮ່ງດີປົ່ນກົບ ແຮ່ງເຮັດເຜັດໆເລີຍ. ເຄື່ອງປຸງເຮົາກໍຊິໃສ່ແຕ່ແປ້ງນົວນະ ເພາະວ່າເກືອເຮົາໃສ່ແລ້ວ ນ້ຳປາແດກເຮົາມີ ໃສ່ແຕ່ຕອນຕົ້ມ ເຮົາກໍບໍ່ຕ້ອງໃສ່ເພີ່ມ. ເຮົາຊິເອົາຕົ້ນຫອມທີ່ເຮົາຕຽມໄວ້ໃສ່ລົງໄປເລີຍ ກັບນ້ຳຕົ້ມ ໃສ່ໜ້ອຍໃສ່ຫຼາຍກໍແລ້ວແຕ່ມັກເດີ້ ມັກຫຼາຍໆກໍໃສ່ເນາະ. ດຽວຂ້ອຍຊິໃສ່ນ້ຳເພີ່ມອີກ ຮູ້ສຶກວ່າມັນແຂງໂພດ ເຫັນຢູ່ບໍ່ເນາະ? ແບບຮ້ອນແຮງ ໂຕນີ້ບໍ່ເຫັນກ້ອງເລີຍ. ດຽວຊິໃສ່ເພີ່ມໜ້ອຍໜຶ່ງເນາະ. ໃສ່ຫຼາຍກິນບໍ່ເບິດ. ຮຽບຮ້ອຍ. ໄດ້ໃສ່ແປ້ງນົວແລ້ວກໍຊິມເບິ່ງ ຖ້າບໍ່ພໍດີຫຍັງເຮົາກໍເພີ່ມອີກເນາະ. ໜ້າຊິເພີ່ມນິດໜ້ອຍແຫຼະ ເພາະມື້ນັ້ນເຮົາໃສ່ເກືອຫຼາຍແລ້ວ. ນີ້ເຮົາໃສ່ແປ້ງນົວລົງໄປເລີຍຊ້ອນໜຶ່ງພໍ ໜ້າຈະໄດ້ລະ. ຫອມຕົວນີ້ ມາເດີ ມາກິນປົ່ນປາຄໍ່ນຳກັນ. ປາຄໍ່ແມ່ໄຂ່ເດ້ ໂຕນ້ອຍແຕ່ວ່າມີໄຂ່ ແຕ່ອີກໂຕໜຶ່ງບໍ່ມີເນາະ ຈະເປັນໂຕຜູ້. ນີ້ ດຽວຊິມເບິ່ງກ່ອນເນາະ ວ່າຊິພໍດີບໍ່. ອະນຸຍາດຊິມກ່ອນ. ຕອນນີ້ຮ້ອນແຮງ. ຈືດ ໃສ່ນ້ຳປາເພີ່ມໜ້ອຍໜຶ່ງເນາະ ມັນຈືດໄປໜ້ອຍ. ນ້ຳປາໜຶ່ງຊ້ອນ. ຕອນແລກວ່າຊິເຄັມ ບໍ່ເຄັມ ມັນຈືດ ເພາະວ່ານ້ຳປາແດກກໍໃສ່ໜ້ອຍດຽວເນາະ. ເພີ່ມນ້ຳປາແລ້ວກໍໜ້າຊິພໍດີແລ້ວ. ນີ້ໜ້າຕາ ມາເດີ ມາກິນເຂົ້ານຳກັນບັດນີ້ ແຊບໆ ປົ່ນປາ ກິນກັບລວກຜັກຫຼາຍໆ ຖືວ່າສຸດຍອດເລີຍ. ຊິມເບິ່ງອີກລອບໜຶ່ງ. ພໍດີລະ ດຽວຕັກໃສ່ຖ້ວຍໄປກິນກັນ. ນີ້ໄຂ່ປາຂອງເຮົາ ບັກໃຫຍ່ເລີຍ. ມາເດີ ມາກິນເຂົ້ານຳກັນ ແຊບໆ ປົ່ນປາ.